ສະບາຍດີອາຈານເນາະ, ມື້ນີ້ເຮົາສືບຕໍ່ຈາກຄັ້ງກ່ອນຫັ້ນ ໃນການເຮັດແບບຟອມຫັ້ນເນາະ. ເຊິ່ງວ່າໃນຄັ້ງນີ້ນີ້ຊິພາເຮັດອັນ ເປັນການໃຊ້ວ່າຂ້າມເນາະ, ເປັນການຂ້າມ ເອີ້ນວ່າສະກິບ ຫຼືວ່າບັງຄັບໃຫ້ຕອບຫັ້ນເນາະ, ບັງຄັບໃຫ້ຕອບ. ຈະເລີ່ມຈາກບັງຄັບກ່ອນອາຈານ. ບັງຄັບໃຫ້ຕອບນີ້ໝາຍຄວາມວ່າ ເຮົາຈະຕັ້ງບັງຄັບໄວ້ວ່າຕ້ອງໄດ້ຕອບທຸກຄຳຖາມເນາະ. ນີ້ ເຮົາຈະຕັ້ງ ແລ້ວເຮົາຊິຕັ້ງແບບໃດບາດນີ້ເນາະ? ວິທີຕັ້ງກໍຄືເຂົ້າໂຕນີ້ ຄືຕົວຢ່າງເອົາຄຳຖາມທີໜຶ່ງຊະ ເມືອງຊະເນາະ. ຖ້າເຮົາບໍ່ມີບັງຄັບ ເຂົາອາດຈະບໍ່ຕອບໃຫ້ເຮົາກໍໄດ້ເນາະ. ສະນັ້ນຈຶ່ງຕ້ອງໄດ້ບັງຄັບໄວ້. ການບັງຄັບນີ້ ນີ້ ຈະເອົາເລືອກອັນ question option ໂຕນີ້ເລີຍເນາະ, ແລ້ວເຮົາກໍຈະກົດ yes ຢູ່ນີ້ເນາະ. ອັນນີ້ແມ່ນຕັ້ງບັງຄັບເນາະ. ຂໍ້ອື່ນກໍຖືຄືກັນເນາະ, ແຕ່ວ່າການບັງຄັບນີ້ກໍຖືວ່າ ຜ່ານມາກໍຄິດວ່າຕ້ອງໄດ້ບັງຄັບ, ເພາະວ່າຖ້າບໍ່ບັງຄັບແລ້ວ ລະບົບມັນຈະຂ້າມໄປເລີຍ. ຕົວຢ່າງວ່າມີ 10 ຂໍ້ ຕອບແຕ່ຕາມຂໍ້ສອງຂໍ້ນີ້ ເຮັດໃຫ້ເຮົາໄດ້ຂໍ້ມູນບໍ່ຊັດເຈນເນາະ. ບັງຄັບ ແລະ ການບັງຄັບນີ້ ສັງເກດເບິ່ງຂໍ້ໃດບັງຄັບນີ້ ເຮົາຈະເຫັນດາວຢູ່ນີ້ເນາະ, ຢູ່ທາງໜ້າມັນນີ້ ແມ່ນຂໍ້ນັ້ນແມ່ນຖືກບັງຄັບເນາະ. ສະແດງວ່າວັນທີນີ້ບໍ່ໄດ້ຖືກບັງຄັບ, ເຮົາກໍຕັ້ງບັງຄັບນີ້ເນາະ, ໂລຈິກນີ້ ໃສ່ນີ້ເນາະ. ຖືວ່າແລ້ວເນາະ ບັງຄັບນີ້ເນາະ. ໂອເຄເນາະ. ຕໍ່ໄປແມ່ນການຂ້າມຄຳຖາມ. ຕົວຢ່າງວ່າມີຫໍສະໝຸດບໍ່ເນາະ? ຖ້າບອກວ່າມີ ເຮົາຈະຖາມລົງເລິກອີກວ່າມີແລ້ວໄດ້ນຳໃຊ້ບໍ່ເນາະ? ນຳໃຊ້ແລ້ວນຳໃຊ້ເລື້ອຍໆບໍ່? ໝາຍເຂົາຖາມເຈາະຈິ້ມຫັ້ນນະ. ແຕ່ຖ້າບໍ່ມີ ຄຳຖາມວ່າຖ້າໄດ້ນຳໃຊ້ ມັນຈະບໍ່ໂຊຂຶ້ນເນາະ, ມັນຈະຂ້າມມາເປັນສະຖານທີ່ໂຮງຮຽນເລີຍເນາະ. ວິທີຕັ້ງກໍຄື ເຮົາຕ້ອງໄປຕັ້ງຢູ່ບ່ອນຄຳຖາມທີ່ເຮົາຈະໃຫ້ໂຊຫຼືບໍ່ໂຊຫັ້ນເນາະ. ຕົວຢ່າງຫໍສະໝຸດນີ້ ເຮົາຕ້ອງໃຫ້ໂຊຢູ່ແລ້ວ, ເຮົາຕ້ອງໄດ້ຖາມຢູ່ແລ້ວນະ. ແຕ່ຖ້າວ່າເຂົາຕອບບໍ່ນີ້ ຄຳຖາມໂຕນີ້ມັນຈະບໍ່ໂຊຂຶ້ນ, ເຮົາກໍຕ້ອງມາຕັ້ງຢູ່ນີ້ເນາະ. ກົດເຂົ້າໄປຕັ້ງຄ່າ ແລ້ວກໍສະກິບເນາະ. ໜ້າຕາມັນຈະອອກມາເປັນແບບນີ້ ຖ້າກົດສະກິບ. ສະກິບໝາຍຄວາມວ່າຂ້າມ ຫຼືບໍ່ຂ້າມເນາະ, ຂຶ້ນກັບຄຳຕອບຕົວເທິງນີ້ແຫຼະ. ຖ້າມີຄຳຖາມຕົວນີ້ ເຮົາຈະຕ້ອງໄດ້ໂຊຂຶ້ນມາຖາມອີກ. ເຮົາຈະເຂົ້ານີ້ເລືອກຕັ້ງເງື່ອນໄຂ ເຂົາວ່າເນາະ. ເງື່ອນໄຂນີ້ເບິ່ງວ່າມີຫໍສະໝຸດ ມີຫໍສະໝຸດບໍ່ມີເນາະ, ເຫັນບໍ່? ຖ້າມີ ໝາຍຄວາມວ່າຄຳຖາມຕົວນີ້ມັນຈະໂຊຂຶ້ນມາເວລາເຮົາຖາມເນາະ. ຖ້າເຂົາຕອບວ່າບໍ່ມີ ຄຳຖາມຕົວນີ້ມັນຈະບໍ່ໂຊຂຶ້ນມາ, ມັນຈະຫາຍໄປເລີຍເນາະ. ອັນນີ້ແມ່ນການຕັ້ງສະກິບເນາະ, ສະກິບ ຫຼືວ່າຕັ້ງແບບຂ້າມຄຳຖາມຫັ້ນເນາະ. ໂອເຄເນາະ. ຕໍ່ໄປແມ່ນຈະສາທິດອັນເຮັດເປັນກຸ່ມຄຳຖາມ ຫຼືວ່າແບບໃນແບບຟອມຄຳຖາມ ເຮົາເຄີຍເຮັດອັນເປັນໂລແມງ 1 ໂລແມງ 2 ນະ ແລ້ວຄຳຖາມຍ່ອຍຈະຢູ່ໃນຫັ້ນເນາະ. ວິທີຕັ້ງກໍຄືເຂົ້ານີ້ເນາະ. ຕົວຢ່າງວ່າໂລແມງ 1 ນີ້ມັນແມ່ນຂໍ້ມູນທົ່ວໄປເນາະ, ເຮົາກໍມີເອົາສ່ຳນີ້ຕົວຢ່າງ ແລ້ວເຮົາກໍເລືອກ ເລືອກ ເລືອກ. ໃນການເລືອກແມ່ນເຮົາຕິກໃສ່ແຕ່ລະຄຳຖາມ ຄຳຖາມ ແລ້ວມືເບື້ອງໜຶ່ງເຮົາກົດຄອນໂທຣນໄວ້ເນາະ ໃນຂະນະທີ່ເຮົາກຳລັງເລືອກເນາະ. ສັງເກດວ່າມັນອອກສີແລ້ວ, ສີຂຽວນີ້ສະແດງວ່າຖືກເລືອກແລ້ວເນາະ. ເຮົາຊິເອົາແຕ່ສ່ຳນີ້ໄປໃສ່ເປັນໂລແມງ 1 ເຮົາກໍມາກົດໃສ່ນີ້ເດ້ ມັນກໍຈະອອກມາເປັນກຣຸບແບບນີ້ເນາະ. ກຣຸບແບບນີ້ແລ້ວເຮົາສາມາດເຊື່ອມກໍໄດ້ເດ້, ໝາຍຄວາມວ່າຄຳຖາມທີ່ເຮົາເລືອກເມື່ອຕະກີ້ນີ້ ມັນກໍນອນຢູ່ໃນນີ້ແຫຼະເນາະ. ເຮົາສາມາດເຊື່ອມ ຫຼືວ່າໂຊອອກມາກໍໄດ້. ແລ້ວເຮົາກໍມາປ່ຽນຫົວຂໍ້ຢູ່ນີ້ເນາະ, ປ່ຽນແລ້ວແຕ່ຕາມຄຳຖາມ. ໂລແມງ 1 ຕົວຢ່າງ general ອັນນີ້ຂ້ອຍຈະຂຽນພາສາອັງກິດເດີ information ເນາະ. ນີ້ ຂໍ້ມູນທົ່ວໄປ ຕົວຢ່າງ. ຖ້າເຮົາຢາກເບິ່ງວ່າມັນມີຫຍັງແດ່ຢູ່ໃນນີ້ ເຮົາກໍໂຊກົດນີ້ເນາະ. ໂອເຄ ແລ້ວເຮົາຊິເຮັດອີກໂລແມງ 2 ຕົວຢ່າງ ກະຄືເກົ່າ ຕິກແຕ່ລະອັນ ແຕ່ລະອັນ ແລ້ວກະມືເບື້ອງໜຶ່ງກໍກົດຄອນໂທຣນໄວ້ເນາະ. ສັງເກດວ່າມັນອອກສີຂຽວບໍ່ເນາະ? ຖ້າອອກສີຂຽວແບບນີ້ກໍຖືວ່າມັນຖືກເລືອກແລ້ວ. ເຮົາຊິເຮັດແຕ່ສອງໂລແມງກ່ອນເນາະ ຕົວຢ່າງເນາະ. ໂອເຄ ກົດເຂົ້ານີ້ ໂຣແມນສອງ ຕົວຢ່າງວ່າ key question ເນາະ. ຂໍອະໄພທີ່ຂຽນພາສາອັງກິດ ເພາະວ່າຄອມຂ້ອຍມັນຄ່ອນຂ້າງພິມຍາກ ພາສາລາວບໍ່ໄດ້ຕິດສະຕິກເກີໃສ່ ກໍເລີຍຍາກແດ່ເນາະ. ສະແດງວ່າມີສອງໂຣແມນຢູ່ໃນຄຳຖາມນີ້ເນາະ, ແຕ່ວ່າກໍມີຄຳຖາມຍ່ອຍນອນຢູ່ໃນນີ້ເນາະ. ຖ້າເຮົາຢາກເຫັນ ເຮົາກໍກົດອອກ. ແລະ ບາດນີ້ ບັດເຮົາຢາກຂຽນຄຳແນະນຳກ່ຽວກັບແບບຟອມ ເວລາເຮົາເຮັດແບບຟອມເນາະ ເຮົາຈະເຫັນ ເປີດເຂົ້າໄປຈະເຫັນກ່ຽວກັບຄຳແນະນຳ ເຂົາແນະນຳກ່ອນ ເຮົາກໍສາມາດເຮັດເປັນຫົວຂໍ້ໃຫຍ່ຄືກັນກັບເມື່ອຕະກີ້ ຕິກໃສ່ສອງອັນນີ້ ແລ້ວເຮົາກໍເຮັດເປັນກຸ່ມນີ້ອີກເນາະ. ນີ້ ແລ້ວເຮົາກໍສາມາດຂຽນຄຳແນະນຳຢູ່ນີ້ ແບບຟອມນີ້ ຕົວຢ່າງວ່າ ສ້າງຂຶ້ນເພື່ອເກັບກຳຂໍ້ມູນຕ່າງໆ ອະທິບາຍຈຸດປະສົງຫັ້ນນະເນາະ. ແຕ່ວ່າຂ້າພະເຈົ້າຊິບໍ່ໄດ້ຂຽນລະອຽດ ຢ້ານມັນໃຊ້ເວລາຫຼາຍເນາະ. ນີ້ ໂອ້ ຢູ່ນີ້ ໂອເຄເນາະ. ອັນນີ້ສາມາດຊຸກເລື່ອນໄດ້ເນາະ ຄືຄຳຖາມພວກນີ້ເຮົາສາມາດເລື່ອນໄປມາໄດ້ນີ້ເນາະ. ນີ້ ຕົວຢ່າງວ່າເຮົາບັດຢາກເອົາເມືອງລົງລຸ່ມ ເຮົາກໍເອົາລົງແນວນີ້ເນາະ ມັນກໍສາມາດເລື່ອນໄປເລື່ອນມາໄດ້. ຖ້າເຮົາຢາກລຶບຄຳຖາມໃດຄຳຖາມໜຶ່ງ ອາຈານເຂົ້າລຶບຢູ່ນີ້ເນາະ ລຶບຢູ່ນີ້ເລີຍເນາະ. ຫຼືກໍລະນີວ່າເຮົາບໍ່ຢາກອັນນັ້ນ ເຮົາບໍ່ຢາກພິມຫຼາຍໆເທື່ອເນາະ ອາຈານກໍກົດ ອັນນີ້ແມ່ນ duplicate ແມ່ນກົດ ເອີ້ນວ່າ copy ຫັ້ນແຫຼະ. ນີ້ເຫັນບໍ່ ຢູ່ນີ້ຈະມີໂຮງຮຽນເປົ້າໝາຍສອງເທື່ອເນາະ. ນີ້ ຖ້າໃນກໍລະນີອາຈານວ່າບໍ່ຢາກພິມອີກ ອັນນີ້ສາມາດ copy ເປັນສອງອັນໄດ້ເນາະ. ຖືວ່າແລ້ວແລ້ວເນາະ ການສ້າງແບບຟອມເຮົາເນາະ. ເຮົາໄດ້ອະທິບາຍການຕັ້ງບັງຄັບໃຫ້ຕອບ ແລ້ວກະການຂ້າມຄຳຖາມ ແລ້ວກະການສ້າງເປັນໂຣແມນແບບນີ້ເນາະ. ຖືວ່າແບບຟອມເຮົາແລ້ວແລ້ວ ແລ້ວເຮົາກໍກົດເຊບ ເຊບຢູ່ນີ້ເນາະ. ຫຼັງຈາກເຊບແລ້ວ ເຮົາຈະໄປເຮັດຕໍ່ອີກເນາະ ເພາະວ່າອັນເຊບນີ້ຍັງບໍ່ທັນໄດ້ໝາຍຄວາມວ່າແບບຟອມເຮົາແລ້ວເນາະ. ເຮົາຈະເຂົ້າມານີ້ ເຂົ້າມາເບິ່ງຢູ່ຄັງຂອງມັນນີ້ເດ້ ມັນຈະມີຫຼາຍໆແບບຟອມ. ແຕ່ຖ້າເຮົາຫາກະເຮັດ ມັນກໍຊິມີໜ້ອຍ. ອັນນີ້ຍ້ອນວ່າຂ້ອຍເອົາແບບຢູ່ອັນບ່ອນທີ່ວ່າໃຊ້ແລ້ວມາເຮັດ ມັນກໍເລີຍຫຼາຍເນາະ. ເຮົາກໍກົດຟອມເຮົາເນາະ ແລ້ວເຮົາກັບມາທີ່ຟອມເນາະ ກັບມາທີ່ຟອມນີ້ ແລ້ວເຮົາຈະເຫັນຢູ່ລຸ່ມນີ້ມີສີຂຽວເນາະ. ຖ້າຂຽນພາສາລາວມັນກໍຊິຂຽນວ່ານຳໃຊ້ ອັນນີ້ພາສາອັງກິດເຂົາໃຊ້ວ່າ deploy deploy ໝາຍຄວາມວ່ານຳໃຊ້ຫັ້ນແຫຼະ. ກົດ deploy ແລ້ວເຮົາສາມາດເອົາໄປໃຊ້ໄດ້ເລີຍເນາະ. ກົດແບບນີ້ ແລ້ວເຮົາກໍ deploy ມັນເນາະ ສະແດງວ່າແລ້ວແລ້ວນີ້ ແບບຟອມເຮົາແລ້ວໄດ໋. ແລ້ວເຮົາຊິເອົາໄປໃຊ້ແບບໃດບາດນີ້? ຕົວຢ່າງເຮົາຢາກໃຫ້ນາຍຄູຕອບ ເຮົາກໍມາກົດເບິ່ງ open ນີ້ເນາະ ເຂົ້າມາ open ນີ້ ແລ້ວເຮົາກໍກັອບຕົວນີ້ໄປເນາະ ກັອບສະເພາະຕົວນີ້ແຫຼະ ກັອບໄປ ແລ້ວກໍສົ່ງໄປໃຫ້ນາຍຄູເລີຍກໍໄດ້ເນາະ. ຕົວຢ່າງສົ່ງໃຫ້ ຂ້າພະເຈົ້າຊິສົ່ງໃຫ້ຕົວເອງເດີ ເປັນນາຍຄູ ເຮົາກໍນີ້ ເພສອອກມາ ຄືກັນກັບ copy ຂໍ້ຄວາມນີ້ແຫຼະ ແລ້ວກໍສົ່ງໄປເນາະ. ຖືວ່າເວລານາຍຄູຕອບກະ ນາຍຄູກໍສາມາດທີ່ຈະຕື່ມຂໍ້ມູນໄດ້ເນາະ. ໂອ້ ແຕ່ວ່າລືມອັນໜຶ່ງເນາະ ກ່ອນທີ່ຈະ ນາຍຄູ ກ່ອນທີ່ຈະຕອບໄດ້ ເຮົາຕ້ອງອະນຸຍາດກ່ອນເນາະອາຈານ. ອາຈານກໍມາເຂົ້າ setting ນີ້ ມາເຂົ້າ share ນີ້ ແລ້ວກໍມາກົດຕົວນີ້ເນາະ. ແຕ່ກ່ອນມັນຈະອັນໝາຍໄວ້ແບບນີ້ ແຕ່ວ່າອັນນີ້ຂ້ອຍກົດແລ້ວ. ຕົວນີ້ແມ່ນກົດອະນຸຍາດໃຫ້ຕອບແບບຟອມໂດຍທີ່ບໍ່ໄດ້ໃຊ້ລະຫັດເນາະ. ອັນນີ້ ສອງອັນນີ້ສາມາດເລືອກໄວ້ເລີຍກໍໄດ້ ຫຼືວ່າບໍ່ເລືອກກໍໄດ້ ສອງອັນນີ້. ອັນນີ້ແມ່ນເລືອກອັນໃຫ້ກວດແບບຟອມເນາະ ແລະໃຫ້ເບິ່ງແບບຟອມ. ກໍລະນີຢາກໃຫ້ອັນຄົນອື່ນກວດແບບຟອມປະແປງໃຫ້ ກໍເຮົາສາມາດກັອບລິ້ງນີ້ແລ້ວກໍສົ່ງໃຫ້ເນາະ. ແຕ່ວ່າຕ້ອງຕິກສອງອັນນີ້ກ່ອນເນາະ ຄືຢາກໃຫ້ຂ້າພະເຈົ້າກວດຊ່ອຍເລື່ອງຂໍ້ມູນ ກໍຕ້ອງໄດ້ຕິກສອງອັນ ແລ້ວກໍສົ່ງລິ້ງນີ້ມາໃຫ້ເນາະ. ກໍຖືວ່າແລ້ວເນາະ. ໃນກໍລະນີທີ່ວ່າເຮົາສົ່ງລິ້ງໄປກ່ອນແລ້ວ ເຮົາພັດມາເຮັດຕົວນີ້ຕາມຫຼັງ ກໍບໍ່ເປັນຫຍັງ. ເວລາເຮົາແປງກົດຕົວນີ້ ມັນກໍ ນາຍຄູກໍສາມາດເຂົ້າໄດ້ຄືກັນເນາະ. ເນາະ ແລ້ວເນາະ ສຳລັບການສົ່ງຟອມໄປໃຫ້ນາຍຄູຕອບຫັ້ນເນາະ ຖືວ່າແລ້ວນະ. ບັດນີ້ຫຼັງຈາກທີ່ເຂົາຕອບແບບຟອມເນາະ ທ ຖ້າວ່ານາຍຄູຕອບແບບຟອມເນາະ ແລ້ວມັນຊິອອກມາເປັນອັນໃດເນາະ? ຕົວຢ່າງວ່າເຂົາຕອບແບບຟອມແລ້ວ ໂຕນີ້ຈະ ອັນນີ້ບໍ່ແມ່ນແບບຟອມເກົ່າ ແຕ່ວ່າໃຫ້ເຫັນວ່າ ຖ້າຕອບແບບຟອມນີ້ ເຮົາຈະຮູ້ວ່າມີຈຳນວນຈັກຄົນນີ້ ເຫັນບໍ່? 315 ຄົນຕອບແບບຟອມເນາະ. ເຮົາກໍສາມາດກົດເຂົ້າມານີ້ ຂໍ້ມູນເຮົາຈະມາເບິ່ງຢູ່ນີ້ data ເນາະ ບາດນີ້ ເພາະແບບຟອມເມື່ອຕະກີ້ນີ້ບໍ່ມີ data ເພາະວ່າຍັງບໍ່ທັນໄດ້ມີຜູ້ໃດຕື່ມເນາະ. ນີ້ ມັນຈະບອກວ່າມີຈັກຄົນທີ່ຕອບຢູ່ນີ້ເນາະ. ນີ້ຈະມີຈັກແຖວ 1 ຫາ 30 ນີ້ເນາະ ຈະລຽງໄປແບບນີ້. ແລ້ວອັນຂໍ້ມູນເຮົາສາມາດແກ້ໄຂໄດ້ໝົດໃນແຕ່ລະຂໍ້ນີ້ເນາະ ໃນ 115 ຄົນນີ້. ຕົວຢ່າງຢາກແກ້ໄຂຜູ້ນີ້ ເຮົາກະຕິກໃສ່ຜູ້ນີ້. ຕົວຢ່າງວ່າເຂົາລາຍງານວ່າ ໂອ້ ຈຳນວນຄົນບໍ່ຖືກເດີ ຂ້ອຍຢາກປັບປ່ຽນ ອາຈານປ່ຽນໃຫ້ແດ່ ເພາະວ່າເຂົາປ່ຽນບໍ່ໄດ້ເດ້ເນາະ. ເຮົາກະກົດໃສ່ແລ້ວມັນກະເຂົ້າມາຫາໂຮງຮຽນນັ້ນເລີຍນີ້ເນາະ ຊື່ນາຍຄອກນາຍຄູ ເຮົາກະໄປແປງບ່ອນທີ່ເຮົາຢາກແປງ. ຕົວຢ່າງ ໂອ້ ຂັ້ນຮຽນນີ້ບໍ່ແມ່ນເດີ ແມ່ນ ປ.4 ເດີ ເຮົາກະແປງແຕ່ ປ.4 ແປງແລ້ວເຮົາກະເຊບໄວ້ຄືເກົ່າ ມັນກະຊິໄປປ່ຽນຂໍ້ມູນເນາະ. ນີ້ ເນາະ ຖືວ່າເຮົາກະປ່ຽນຂໍ້ມູນແລ້ວເນາະ. ແລ້ວບາດນີ້ຖ້າເຮົາຢາກໄດ້ອັນ ເຮົາຢາກປ່ຽນຂໍ້ມູນ ແລ້ວເຮົາມາເບິ່ງກົດ table ຢູ່ນີ້ເນາະ ແລ້ວເຮົາສາມາດມາແປງຂໍ້ມູນ ຫຼືວ່າເບິ່ງກໍໄດ້ ເບິ່ງເປັນພາບລວມຢູ່ນີ້ກໍໄດ້ນີ້ເນາະ ຈະເຫັນເປັນພາບລວມແບບນີ້. ອັນນີ້ສະເພາະໂຮງຮຽນດຽວ. ອັນນີ້ report report ນີ້ມັນຈະໄລ່ເປັນ ອັນເອີ້ນວ່າເຮັດເປັນກຣາຟໃຫ້ ເຮັດເປັນກຣາຟໂຊໃຫ້ເນາະ ວ່າ ນີ້ ສ່ວນຫຼາຍມັນຈະເຮັດເປັນກຣາຟແບບນີ້ໃຫ້ເນາະ. ແລະ ໂຕນີ້ gallery ນີ້ gallery ນີ້ແມ່ນຮູບພາບຫຍັງຕ່າງໆຫັ້ນເນາະ. ເວລາເຮົາຖາມມັນ ເວລາເຮົາອັນ ໃຫ້ເຂົາຖ່າຍຮູບຖ່າຍຫຍັງ ມັນກໍຊິມາຢູ່ນີ້. download ບາດນີ້ download ນີ້ແມ່ນອັນ ເອົາຟອມອອກມາເປັນ Excel ເນາະ. ເຮົາກໍກົດໃສ່ download ແລ້ວເຮົາກໍກົດ export ນີ້ ມັນກໍຈະອອກມາຢູ່ລຸ່ມນີ້ເນາະ. ເຮົາເບິ່ງຢູ່ລຸ່ມນີ້ ນີ້ ແລ້ວເຮົາກໍກົດ download ຢູ່ນີ້ ແລ້ວເຮົາກໍຈະໄດ້ເປັນໄຟລ໌ Excel ເນາະ ເພື່ອໄປໄລ່ຕ່າງຫາກອີກ ເພາະວ່າໃນລະບົບນີ້ມັນຈະໄລ່ໃຫ້ເຮົາບໍ່ໄດ້ ເພາະວ່າເຮົາສາມາດເລືອກເອົາຂໍ້ມູນໃດໜຶ່ງໄດ້ເນາະ. ອັນນັ້ນແມ່ນໂຫຼດເປັນ Excel ເນາະ. ກະຊິມີສ່ຳນັ້ນສຳລັບພື້ນຖານຂອງເຮົາເນາະ. ເຖິງວ່າໃນຄລິບນີ້ກໍຈະເລົ່າຕັ້ງແຕ່ການອັນຂ້າມ ການບັງຄັບຕອບ ແລະ ການຂ້າມເນາະ, ການເຮັດຄຳຖາມເປັນໂລແມງ ແລະກະການຂຽນ ເອີ້ນວ່າຄຳແນະນຳຕ່າງໆ ແລະກະການສົ່ງຟອມໃຫ້ຜູ້ເຂົ້າຮ່ວມ, ການດັດແປງຂໍ້ມູນ ແລະກະດາວໂຫຼດຟອມເນາະ. ຖ້າມີຂໍ້ໃດສົນໃຈກໍສາມາດອັນ ຕິດຕໍ່ຢູ່ກຸ່ມເຮົາເນາະອາຈານເນາະ ແລະຂ້າພະເຈົ້າກໍຈະຊ່ອຍເປັນບຸກຄົນເນາະ. ກະຂອບໃຈເນາະອາຈານເນາະ, ມີແຕ່ເຮົາຊິຝຶກຕື່ມ.